ບາຍດີພໍ່ແມ່ພີ່ນ້ອງທຸກຄົນ. ຕອນນີ້ເຮົາຢູ່ຈຸດເຊັກອິນເນາະ ແກ້ງກະເບົາ ບ້ານແກ້ງກະເບົາ ເມືອງໄຊບູລີ ແຂວງສະຫວັນນະເຂດ. ແກ້ງກະເບົາແມ່ນເປັນສະຖານທີ່ທ່ອງທ່ຽວອີກແຫຼ່ງໜຶ່ງຂອງເມືອງໄຊບູລີເນາະ. ເປັນນ້ຳແກ້ງ ເຊິ່ງຕັ້ງຢູ່ຄົນລະຟາກຝັ່ງຂອງປະເທດໄທເນາະ. ຖືເປັນແກ້ງຫີນທີ່ສວຍງາມ. ໜ້າເທດສະການສົງການແມ່ນເພິ່ນຊິຈັດງານຂຶ້ນຢູ່ແກ້ງກະເບົາ. ແກ້ງກະເບົານີ້ຖືວ່າເປັນແກ້ງທີ່ມີຄົນຮູ້ຈັກຫຼວງຫຼາຍເນາະ ທົ່ວແຂວງສະຫວັນນະເຂດ ຫຼື ທົ່ວເມືອງໄຊບູລີ ບ້ານອ້ອມຂ້າງ ຊິເປັນທາງລາວ ຫຼື ໄທ ເພິ່ນກະໄດ້ມາທ່ຽວມາຊົມເນາະ. ເປັນເກາະແກ້ງທີ່ສວຍງາມເນາະ ນ້ຳໄຫຼສະອາດດີ. ຖືວ່າເປັນຈຸດເຊັກອິນອີກສະຖານທີ່ໜຶ່ງຂອງເມືອງໄຊບູລີ. ພໍ່ແມ່ພີ່ນ້ອງໄວລຸ້ນຕອນແລງກະອາດຊິມາຫຼິ້ນກັນຫຼາຍ ເພາະບັນຍາກາດ ຫຼື ວິວແມ່ນ້ຳຂອງ ຖືວ່າສວຍງາມ. ໃຜຢາກມາທ່ຽວກະມາໄດ້ ບໍ່ມີຄ່າບໍລິການ ຟຣີຕະຫຼອດງານ. ສະຖານທີ່ຕັ້ງຢູ່ບ້ານແກ້ງກະເບົາ ເມືອງໄຊບູລີ ແຂວງສະຫວັນນະເຂດ. ຈາກເສັ້ນທາງເລກທີ 3 ມາທາງ R9A ຜ່ານໄປທາງໜອງບົກກະໄດ້. ເສັ້ນທາງສະດວກສະບາຍ ຮອດແມ່ນ້ຳຂອງເລີຍ. ຄືວ່າຝາກໄວ້ກ່ອນເນາະພີ່ນ້ອງ ໃຜຢາກມາໂຟກັສ ຫຼືວ່າຢາກມາຊົມວິວ ຢາກມາຖ່າຍຮູບເນາະ ຮູບຄູ່ ຮູບໝູ່ ຮູບສ່ວນໂຕກະມາໄດ້ເນາະ. ຖືວ່າເປັນສະຖານທີ່ທ່ອງທ່ຽວທີ່ສວຍງາມອີກທີ່ໜຶ່ງຂອງເມືອງໄຊບູລີ ແຂວງສະຫວັນນະເຂດເນາະ. ຕອນນີ້ເພິ່ນກຳລັງສ້າງບ່ອນຈອດລົດ ຫຼືວ່າອຳນວຍຄວາມສະດວກ ຖືເປັນຫ້ອງນ້ຳ ຫຼືວ່າເປັນຫຍັງກະຖືວ່າໂອເຄຂຶ້ນ ສັງເກດຈາກຫຼາຍ. ໃຜຢາກມາ ມາໄດ້ເນາະ.